ເອົາເນາະພີ່ນ້ອງ ເປີດພາບມາມື້ນີ້ກໍຢູ່ທີ່ບ້ານນ້ອງນ້ຳເຊເນາະພີ່ນ້ອງເນາະ. ກ່ອນເມືອພີ່ນ້ອງເອີຍ ກໍມາອັບເດດເພິ່ນ ເປັນເຄສສຸດທ້າຍຂອງມື້ນີ້ວ່າຊັ້ນຊະເນາະ ກັບບ້ານມື້ນີ້ພີ່ນ້ອງເອີຍ. ເອົາ ສະບາຍດີເດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເນາະພີ່ນ້ອງ ບໍ່ວ່າຊິຢູ່ໃກ້ຢູ່ໄກ. ມື້ນີ້ກໍມາພົບກັບບ່າວນ້ອຍຊຽງລາຍຄືເກົ່າຄືເດີມພີ່ນ້ອງເນາະ. ໂອ້ຍ ບໍ່ໄຫວພີ່ນ້ອງເອີຍເນາະ ອາກາດກໍປ່ຽນໄປຢູ່ຄູ່ມື້ ມື້ຮ້ອນມື້ໜາວ ມື້ນີ້ແຮງໜາວພີ່ນ້ອງເອີຍ. ໄປໆ ເຂົ້າມາເບິ່ງເຮືອນຊານເພິ່ນກ່ອນພີ່ນ້ອງເອີຍ ເຮັດຮອດຂັ້ນໃດແລ້ວ. ອໍ ໂຕ ແອ້ມແລ້ວພີ່ນ້ອງເອີຍເນາະ ມາ ໄມ້ເຊື້ອລາເພິ່ນພີ່ນ້ອງເອີຍ ເຮັດເປັນໂຄງເປັນຮ່າງຮຽບຮ້ອຍພີ່ນ້ອງເອີຍ. ໂຕ ທາງນ້ອງນ້ຳເພິ່ນເຮັດຈັ່ງໃດນີ້ເນາະ. ໂອ້ ສະບາຍດີນ້ອງນ້ຳ. ໂຕ ລ້າງໝໍ້ແຫກແຕກກະໂປະ ເຮັດກິນຮຽບຮ້ອຍບໍ່? ກິນເຂົ້າກິນນ້ຳແລ້ວຮຽບຮ້ອຍ. ໂອ້ ລາວກຳລັງລ້າງຖ້ວຍພີ່ນ້ອງເອີຍ ທາງນ້ອງນ້ຳລາວກໍໄດ້. ມື້ນີ້ບໍ່ໄດ້ໄປໃສບໍ່? ຢູ່ເຮືອນ. ແລະ ເປັນວ່າເຮືອນຊານລາວກໍໄດ້ເນາະ ນີ້ເດ້ ກຳລັງແອ້ມຢູ່ວ່າຊັ້ນຊະ. ຖ້າພໍ່ລາວກຳລັງເບິ່ງສ້າງຢູ່ເນາະພີ່ນ້ອງ. ໂອ້ ພໍ່ລາວແບບລາວເລັງຄັກ. ເອົາ ສະບາຍດີເດີ ລາວມາແລເບິ່ງເຮືອນລາວ ເປັນໃດ ສີເປັນຄັກຢູ່ບໍ່? ຄັກ ສີໄມ້ເຊື້ອລາພີ່ນ້ອງເອີຍ ສີຫຍັງກໍເພິ່ນວ່າສີຕັບໝູບໍ່ ຫຼືຈະໄດ້ອອກແດງໆ ເດີງໆ ໜ້ອຍໜຶ່ງເນາະ ສີໄມ້ຫັ້ນແຫຼະພີ່ນ້ອງເອີຍ. ເປັນແບບສີໄມ້ ໃສ່ແຜ່ນເຊື້ອລາເນາະພີ່ນ້ອງ. ຄູ່ມື້ນີ້ທັນສະໄໝດີ ແຕ່ເກົ່າ ໂອ້ຍ ມີແຕ່ໄມ້ຢ່າງດຽວ. ຄູ່ມື້ນີ້ຈັກເພິ່ນເອົາຫຍັງເຮັດເນາະພີ່ນ້ອງ ເປັນອັນ ເປັນດິນບໍ່ ຫຼືວ່າອີ່ຫຍັງປະສົມ ບ່າວນ້ອຍກໍບໍ່ຮູ້ຄືກັນເນາະ. ເພິ່ນກໍເອົາແນວປະສົມຫຼາຍສິ່ງຫຼາຍຢ່າງຫັ້ນແຫຼະພີ່ນ້ອງເອີຍ. ຄູ່ມື້ນີ້ມັນທັນສະໄໝແລ້ວພີ່ນ້ອງເນາະ ຢາກໄດ້ຫຍັງກໍເຮັດເອົາ ອອກແບບເອົາ ແກະແບບເອົາ ວ່າຊັ້ນຊະພີ່ນ້ອງເອີຍ. ມາແຕ່ມື້ໃດສ້າງນີ້? ເພິ່ນມາແຕ່ມື້ໃດ? ມາມື້ນີ້ ມາມື້ນີ້ບໍ່? ແມ່ນ. ໂອ້ ເພິ່ນເຮັດແຕ່ເຊົ້າພຸ້ນບໍ່ນີ້ຮະ? ແມ່ນ. ໂອ້ ຮອດຂັ້ນນີ້ແລ້ວພີ່ນ້ອງ ແຕ່ເຊົ້າ. ຕອນນີ້ກໍເປັນເວລາຢູ່ 3 ໂມງແລ້ວພີ່ນ້ອງເນາະ. ໂອ້ ຄິດວ່າປະມານທ່ຽງໄດ໋ນີ້ຮະ. ໂອ້ ມັນແບບມັນມືດໝົດເລີຍ ຄຶ້ມຝົນຄຶ້ມໜາວພີ່ນ້ອງເອີຍ. ຈະຄືແບບວ່າຫາກະທ່ຽງ ຫາກະເຊົ້າ ຈິງໆແລ້ວຄ່ຳແລ້ວພີ່ນ້ອງເອີຍ. ເພິ່ນເຮັດແຕ່ເຊົ້າພຸ້ນບໍ່? ເພິ່ນມາແຕ່ເຊົ້າພຸ້ນ. ແມ່ນ. ໂອ້ ຄືທາງພໍ່ເພິ່ນເບິ່ງແຕ່ເຊົ້າພຸ້ນແຫຼະພີ່ນ້ອງເນາະ. ກຳລັງຕອກພີ່ນ້ອງເອີຍເນາະ. ໂອ້ ຫຼັກລ້ານກໍເປັນຕາຢ້ານແທ້ ຄ່ອຍລົງເລິກລົງເລິກ ຄືຊິແໜ້ນຢູ່ດອກພີ່ນ້ອງ ຫຼັກລ້ານລາວກໍໄດ້. ເອົາໄມ້ເຮັດເລີຍ ຕອກຂຶ້ນເລີຍ. ຕອນນີ້ທາງພໍ່ເພິ່ນກຳລັງເອົາໄມ້ພາສະລາຍື່ນຂຶ້ນເນາະ ພີ່ນ້ອງເນາະ. ຊຸບ ຕາຮັກແທ້ເນາະ ອັນນີ້ ໂອ້ແທ້. ດຽວມາເບິ່ງຫຼັກລ້ານເພິ່ນກ່ອນ ມາເບິ່ງໃກ້ໆກ່ອນ. ໂອ້ ຈອດເຮືອກັນເລີຍ ກັນເລີຍພີ່ນ້ອງເນາະ. ໄມ້ຄືຊິໜາຢູ່ດອກພີ່ນ້ອງເອີຍ. ໂອ້ ແທ້ ອັນນີ້ຫຼັກລ້ານເນາະ. ດຽວມາທາງຂ້າງພີ້ເນາະ ຫາກໍໄດ້ຂ້າງໜຶ່ງພີ່ນ້ອງເອີຍ ເພາະວ່າເພິ່ນມາຕອນເຊົ້າພຸ້ນເນາະ ມາແຕ່ເຊົ້າພຸ້ນແຫຼະພີ່ນ້ອງເອີຍ. ຫາກໍມາມື້ນີ້ວ່າຊັ້ນຊະເນາະ. ແມ່ໄປໃສນ້ອງນ້ຳມື້ນີ້? ໄປບ້ານດົງ. ອໍ ໄປບ້ານດົງບໍ່? ໂດຍ. ເພິ່ນໄປຫຍັງ? ໄປຂາຍ. ຮະ? ຂາຍໄຂ່ມົດແດງ. ຂາຍໄຂ່ມົດແດງ? ໂດຍ. ໂອ້ ໄດ້ໄຂ່ມົດແດງບໍ່ມື້ນີ້? ໂດຍ. ອໍ ເພິ່ນໄປສູ້ແຖວໃດນະ? ບໍ່ຮູ້ ນ້ອງຂ້ອຍໄປຫາ. ອໍ ນ້ອງໄປ. ໂດຍ. ໄດ້ຫຼາຍບໍ່? ໄດ້ຈັກຖ້ວຍ? ຖ້ວຍນີ້. ຖ້ວຍສ່ຳໃດ ສ່ຳນະ? ໄດ້ສ່ຳນະ? ຖ້ວຍນີ້. ເອີ ໄດ້ຖ້ວຍດຽວນະ. ໂດຍ. ໄປຂາຍໄດ້ເທົ່າໃດສະບາດນີ້? ບໍ່ຮູ້ ຍັງບໍ່ທັນມາ. ອໍ ບໍ່ ປົກກະຕິແຕ່ເກົ່າສ່ຳນັ້ນໄດ້ເທົ່າໃດ? ບໍ່ເຄີຍໄປຂາຍ. ບໍ່ເຄີຍໄປຂາຍ. ໂດຍ. ໂອ້ ຄັ້ງແລກເລີຍບໍ່ມື້ນີ້? ໂດຍ. ແລ້ວກໍຊິຄັ້ງແລກແຮກໝານເນາະ. ໂດຍ. ໄປຫາໄຂ່ມົດແດງລາວກໍໄດ້ພີ່ນ້ອງເອີຍ ຂອງນ້ອງລາວ. ໄປກັບໃຜຫັ້ນນະ ໄປຂາຍ? ໄປກັບອັນນັ້ນ ປ້າຂ້ອຍ. ອໍ ຂີ່ລົດໄປ? ບໍ່ ຍ່າງເອົາ. ປະໂທ້ ຈັກຫຼັກ? ອໍ ໄກເຕີບເດ້ນີ້ເນາະ ບ້ານດົງ. ໂດຍ. ມັນໃກ້ໆເດ້ພີ່ນ້ອງເອີຍ ໜາວຊ້ຳ. ຍ່າງໄປຂາຍໄຂ່ມົດແດງລາວກໍໄດ້. ໂອ້ໂຫ ແທ້ ແຖວບ້ານນີ້ບໍ່ມີໃຜຊື້ບໍ່? ບໍ່ຮູ້. ໄປຂາຍໄກໂພດ ວ່າກໍໄດ້ເນາະ. ໂອ້ ຖ້ວຍດຽວຈະຊິໄດ້ຈັກພັນ ໄດ້ບໍ່ 10 20 ພັນ? ອາດບໍ່ໄດ້ ພີ່ນ້ອງ ມັນຫາຍາກ ອາດຊິເປັນ 20 30 ຫຼື 40 50 ກໍມີ. ພໍໄດ້ຊື້ເກືອແປ້ງນົວລາວກໍໄດ້. ແຖວນີ້ມີໄຂ່ມົດແດງຢູ່ບໍ່? ໄປຫາແຖວໃດ? ທົ່ວປ່າກໍເບິດແລ້ວ ທົ່ວປ່າ. ຕະພີບມີບໍ່ ຕະພີບປ່າ? ບໍ່ ບໍ່ເຄີຍໄປ. ເອົ້າ ບໍ່ໄດ້ໄປເລີຍບໍ່? ໂດຍ. ເອີ ທາງໃດກໍດຸດເບິດແຫຼະ ແມ່ນ ແປນເບິດແຫຼະ ບໍ່ມີປ່າແຫຼະ ຫາຍາກແຫຼະ ສັດກໍໄດ້. ໂດຍ. ມົດແດງກໍມັນກໍປ້ອມກໍຫາຍາກແລ້ວ. ໄປຫາແລ້ວຢູ່ພູພຸ້ນ ໄກ. ໂອ້ ຢູ່ພູ. ໂດຍ. ປະໂທ້ ໄປຮອດພູແມ່ນໃຫຍ່ ຢ່າງບໍ່ທັນໄດ້ລັກ. ເອີຍ ໜາວພີ່ນ້ອງເອີຍ ສ້າງເປັນແທ້. ນີ້ສວນເພິ່ນເນາະພີ່ນ້ອງ ສວນນ້ອງນ້ຳ ແມ່ນບໍ່? ແມ່ນ. ປູກຫຍັງແດ່ນີ້? ປູກຜັກບົວ ຜັກຫອມ. ອໍ ປູກຜັກບົວ ຜັກຫອມເນາະ ຜັກເສີມກໍມີ. ພໍດີເລີຍ ດິນດຸນ ດິນກຳລັງດຸນ. ອໍ ໂທ້ ລົມດີ ເຢັນໄປລະຫົວນີ້. ບໍ່ໄດ້ກໍເປັນໄຂ້ພີ່ນ້ອງເອີຍ ຫາກະຟືດ ຫາກະຕື່ນ ເບິດຢາຊຸດໜຶ່ງແລ້ວ. ອໍ ໂທ້ ໂພດໂພ ນ້ອງນ້ຳເອີຍ ເວົ້າວ່າຈະບໍ່ອອກ ເວົ້າແລ້ວຫາຍໃຈອອກລຳບາກ ເຈັບຄໍເຈັບຫົວ. ວ້າຍ ເກືອບບໍ່ລອດ. ໜາວເດ້ ເດືອນ 3 ຍັງໜາວ. ເອີ ເດືອນ 3 ຍັງໜາວຢູ່. ເດືອນເທົ່າໃດເສຍນ້ຳປະປານີ້? 25 26 ແພງນະ 25 26. ຖືວ່າສູງບໍ່? ໂດຍ. ຖືວ່າແຫຼະ ໃຊ້ຍາມຈຳເປັນ ເພາະວ່າເຮັດເຮືອນເຮັດຊານເດ້. ຕອນນັ້ນເຮົາ ອັນນັ້ນຜູ້ດຽວ ຕອນນັ້ນຜູ້ດຽວເຮົາ 15 10 ພັນ. ໂອ້ ແມ່ນແຫຼະ ຂອງບໍ່ໄດ້ໃຊ້ ໃຊ້ຫຼາຍ. ຄູ່ມື້ນີ້ເປືອງນຳເຮັດຫຍັງຊະ? ສອງເຮືອນ. ຮະ? ກັບເຮືອນສາວເພັດກໍໃຊ້ນຳກັນ. ເອົາ ແມ່ນບໍ່? ແມ່ນ. ໂອ້ ຕອນນັ້ນຜູ້ດຽວເຮືອນເຮົາໃຊ້ ມັນບໍ່ແພງ. ບໍ່ ເຮືອນສາວເພັດເພິ່ນບໍ່ມີນ້ຳບໍ່? ໂດຍ. ເພິ່ນອອກຄ່າໃຊ້ຈ່າຍນຳບໍ່? ໂດຍ. ອໍ ເພິ່ນມາໃຊ້ນຳແລ້ວອອກຄ່າໃຊ້ຈ່າຍກັນນຳ. ເອີ ແມ່ນແຫຼະ ແມ່ນແຫຼະ ເຮືອນສາວເພັດກໍຄືນີ້ແຫຼະ ພີ່ນ້ອງ ຕົງຂ້າມນີ້ແຫຼະ ໃກ້ໆນີ້ ເພິ່ນກໍມາໃຊ້ນ້ຳນຳ ເພິ່ນບໍ່ມີນ້ຳໃຊ້ ບໍ່ນ້ຳກິນເດ້ຊະ. ກໍກິນນ້ຳນີ້. ເອົ້າ ກິນນີ້ນີ້? ໂດຍ. ແຫຼະ ກິນນ້ຳໃນນີ້ເລີຍ ບໍ່ເປື້ອນບໍ່? ກິນນ້ຳນີ້ເລີຍ. ເຈົ້າເດ້ຊະ? ຂ້ອຍກໍຕັກກິນນ້ຳນີ້. ຢູ່ນີ້ນີ້? ໂດຍ. ເປັນໄດ້ລົດຊາດມັນ? ແຊບກັນ. ແຊບ ແຊບ. ໂດຍ. ຕ້ອງບໍ່ ມີບໍ່ເປື້ອນຂີ້ດິນເນາະ ສານຕົກຄ້າງຫຼາຍ ຄືວ່າຈຳເປັນແຮງ. ຊື້ຕະຫຼອດນ້ຳ ບໍ່ມີເງິນ. ບໍ່ມີເລີຍ. ແມ່ນ ເວລາມີ ມີ ເວລາບໍ່ມີ. ດຽວນີ້ເຮົາກິນ ດຽວນີ້ກິນນ້ຳສະອາດກັນ ຊື້ແລ້ວ. ຕອນນັ້ນກໍບໍ່ມີເງິນກິນນ້ຳປະປານ. ນ້ອງເຈົ້າບໍ່ໄດ້ເຂົ້າປ້ອມບໍ່ມື້ນີ້? ບໍ່. ຢາກຄ່ອຍເຂົ້າປ້ອມເດ້. ໂອ້ ໝາກມ່ວງຊອກະ ໂອ້ຍ ດອກຫຼາຍຢູ່ ແຕ່ເພິ່ນບໍ່ຈັບ ຈັບຢູ່ ຈັບຢູ່ ຈັບບໍ່ຫຼາຍ ໜ້ອຍດຽວ. ເອີ ເພິ່ນບໍ່ຮັບຫົວ ເພິ່ນບໍ່ຕົກຫົວ. ໂອ້ ທາງພໍ່ລາວກໍຜິງໄຟພີ່ນ້ອງເອີຍ ໜາວຈັກໜາວຫຼືບໍ່ໜາວ ຈະໄດ້ຜິງໄຟ ໂພດໂພເດ ຜິງໄຟເລີຍ. ແລະ ເຮືອນຊານລາວກໍເປັນຈັ່ງໃດເນາະ ກໍຊິແລ້ວແລ້ວແຫຼະ ໄດ້ຂ້າງໜຶ່ງ ມື້ຂ້າງໜຶ່ງ ອີກສອງສາມມື້ກໍແລ້ວແຫຼະ. ຕອນນີ້ກຳລັງໄດ້ 85% ພີ່ນ້ອງເນາະ. ເອີ ໃກ້ແລ້ວ ໃກ້ແລ້ວພີ່ນ້ອງເອີຍ ອີກບໍ່ດົນກໍຊິໄດ້ຂຶ້ນເຮືອນໃໝ່ນ້ອງນ້ຳແລ້ວພີ່ນ້ອງເອີຍ ໃກ້ແລ້ວ. ຂຶ້ນເຮືອນໃໝ່ນີ້ຊິບອກໃຜແດ່? ໃນໝູ່ບ້ານນີ້ຊິບອກຈັກຄົນ? ພີ່ນ້ອງບໍ່ ແຖວບ້ານ ບອກໝົດ. ບອກໝົດເລີຍບໍ່? ໂດຍ. ເຮັດກິນຫຍັງເດ້ເນາະ ຂຶ້ນເຮືອນນ້ອງນ້ຳນີ້ ຂ້ອຍບໍ່ກິນຫຍັງຫຼາຍດອກຂ້ອຍ ກໍມີກ້ອຍມົດແດງ ຫຼືວ່າກ້ອຍກະປ໋ອມກໍພໍແລ້ວຂ້ອຍ ກະປ໋ອມຖ້ວຍໜຶ່ງ ຖ້າມົດແດງກ້ອຍຖ້ວຍໜຶ່ງ ຖືວ່າສຸດໃຈແລ້ວແຫຼະ ໄດ້ກິນກ້ອຍກະປ໋ອມພີ່ນ້ອງເອີຍ. ແຕ່ວ່າມັນໜາວ ອອກແລ້ວກະປ໋ອມ. ມື້ນີ້ນ້ອງມາໃສ? ມື້ນີ້ໄປຫາກິນຫຍັງນ້ອງ? ໄດ້ໄປຫາຢູ່ເຮືອນ. ຢູ່ເຮືອນ. ໂດຍ ອີ່ແມ່ໄປຫາໜໍ່ໄມ້ ແກງໜໍ່ໄມ້. ແກງຫຍັງສະໝໍ ແກງໜໍ່ໄມ້ບໍ່? ແກງໜໍ່ໄມ້. ເອົ້າ ມີແຕ່ແກງໜໍ່ໄມ້. ມີຢູ່ບໍ່ ອີນາງນະແກງ? ມີຢູ່ບໍ່? ບໍ່ມີຊ້ຳ. ໂດຍ ຢູ່ບ້ານຂ້ອຍບໍ່ມີ. ຄືບໍ່ກົ່ນມາປູກເອົາໂລດໃນສວນ? ບໍ່ມີ. ບໍ່ມີບ່ອນກົ່ນບໍ່? ໂດຍ. ຈັກຂ້ອຍເຫັນຢູ່ໃສເດ ເຂດນີ້ ຫາ ຍາກ ບ້ານຂ້ອຍບໍ່ມີ. ຫາຍາກ. ເອົາບັດສີນີ້ໃສ່ຊະ ແກງໃສ່ຊະ. ອັນນັ້ນມັນ ໃບມັນ ມັນຫຍັງ ມັນແກ້ວນະ. ເຮີ້ຍ ໃບມັນແກ້ວ. ແມ່ນ. ໃສ່ໃບມັນແກ້ວເລີຍໄດ້. ມັນແຊບ. ແຊບເລີຍ. ໂດຍ ມັນອ່ອນ ມັນລະໄມ. ໃສ່ໃບມັນແກ້ວແກງ ຄັກແທ້. ບໍ່ເຄີຍກິນຈັກເທື່ອ. ແລະ ມື້ນີ້ກໍອ້າຍກໍຊິກັບມື້ນີ້ ມື້ນີ້. ໂດຍ. ກັບລົງມື້ນີ້ພຸ້ນແຫຼະ 4-5 ມື້ພຸ້ນແຫຼະ ເພິ່ນມາບາດນີ້ ເພິ່ນໄປສຸດຢູ່ດົນ. ຮັກສາໂຕແລ້ວກໍພີ່ນ້ອງເອີຍ ບໍ່ໄຫວ ປວດຫົວແຮງ ລົງໄປຫາເຂົ້າໂຮງໝໍໂຮງບານກ່ອນ. ເອີ ຫຍັງນະ ເປັນຫຍັງ? ເອົາຜັດໝຶກແລ້ວໜຶ່ງ ມັນບໍ່ຫອມ ມັນຄືໄດ້ຂ້າວ. ໂອເຄ ດຽວຂ້ອຍຂຶ້ນໄປເບິ່ງເຮືອນເບິ່ງຊານເຈົ້າກ່ອນເດີ ບັດນີ້ເດີ. ໂດຍ. ໂດຍ ສະບາຍດີນ້ອງນ້ຳ. ໂດຍ ສະບາຍດີ. ດຽວບາດນີ້ຂຶ້ນມາເທິງ ສະບາຍດີເດີຊ່າງເດີ. ໜາວເນາະ. ໂອ້ໂທ້ ເໝາະຢູ່ ບັນຍາກາດນີ້ກໍໄດ້ ພີ່ນ້ອງເອີຍ. ເໝາະສຳລັບເຮັດເປັນເຮືອນເຮັດວຽກຫັ້ນແຫຼະ ພີ່ນ້ອງເອີຍເນາະ. ໂທ້ ພີ່ນ້ອງເອີຍ ຜູ້ ອັນນີ້ໂລ່ງເລີຍເນາະ ເພາະວ່າຍັງທັນໄດ້ເຮັດ ເຮັດເບື້ອງນີ້ກ່ອນວ່າຊັ້ນຊະ ພີ່ນ້ອງເອີຍ. ເຮັດເບື້ອງແບບ ສົງໄສເພິ່ນກໍສະຫຼາດເນາະ ພີ່ນ້ອງ ວ່າເພິ່ນເຮັດອັນບັງຕາເວັນເທົ່ານີ້ ຕາເວັນມັນແດດແກ່ເນາະ ເພິ່ນກໍເຮັດແອບເທົ່ານີ້ກ່ອນ ປະມານນີ້ ເຮົາຄິດວ່າເນາະ. ເອົາ ພີ່ນ້ອງເອີຍ ຂຶ້ນມາແລ້ວບາດນີ້. ຫາກັນມາເຊົ້ານີ້ບໍ່ຊ່າງ? ໂອ້ ແລ້ວວຽກແລ້ວງານຮຽບຮ້ອຍເນາະ. ເມົາຍັງຄ້າງຢູ່ ມາກັນ ຄືວ່າແຫຼະພີ່ນ້ອງ ມີການສັງສັນເລັກນ້ອຍເນາະ ເປັນຫຍັງບໍ່ເປັນຫຍັງ. ແຂ່ງທີມງານສອງມື້ ລາຄາລົດສາມມື້ ເມົາ. ເອົາລະເຮັດ. ເຮັດເບື້ອງນີ້ກ່ອນເນາະ. ວັດ ເຮັດແຕ່ເຊົ້າພຸ້ນບໍ່ ຊ່າງ? ແມ່ນ ແຕ່ເຊົ້າ. ແລ້ວຂ້າງໜຶ່ງ ຊິແລ້ວຢູ່ເນາະ ຂ້າງມື້ນີ້ ພໍດີແລ້ວ ພໍດີແລ້ວມື້ນີ້ ຂ້າງນີ້ ທ່ຽວຄືເກົ່າເນາະ ຫຼືວ່ານອນບໍ່? ທ່ຽວ ທ່ຽວຄືເກົ່າ ອັນນີ້ບໍ່? ເຂົາເຈົ້າເຂົ້າສາສະໜາບໍ່? ຄຣິດບໍ່? ອໍ ວັນທິດລະພັກບໍ່ເຈົ້າ? ໂອ້ ບໍ່ໄດ້ ອໍ ວັນທິດ ອໍ ປົກກະຕິ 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 ອໍ ປົກກະຕິ ຖືວ່າເຮັດໄດ້ຕະຫຼອດເນາະ ບໍ່ມີວັນໃດພັກ ແລ້ວແຕ່ບັດມີວຽກຈັ່ງພັກເນາະ ເປັນວຽກຈັ່ງພັກ ພີ່ນ້ອງເອີຍ ເຮົາສ້າງ ມື້ໃດເຈົ້າຊິມານອນ? ມຸງແລ້ວ ອັນແອ້ມແລ້ວບໍ່? ເຈົ້າ ເພາະວ່າບໍ່ໄດ້ ເພາະບໍ່ໄດ້ບໍ່? ແມ່ນ ບາງທີກໍເສັດແລ້ວເລີຍບໍ່? ທ່ຽວແລ້ວເລີຍ ທ່ຽວ ອໍ ບໍ່ໄດ້ ມີແຕ່ທ່ຽວຢ່າງດຽວເນາະ ຍັງບໍ່ໄດ້ນອນເນາະ. ໄປຊະ ດຽວທາງຂ້ອຍກໍຊິກັບບ້ານກ່ອນມື້ນີ້ກໍໄດ້ ແມ່ນ ກັບລົງເມືອບ້ານພຸ້ນແຫຼະ ອີກປະມານ 4-5 ມື້ຂຶ້ນມາໃໝ່ ສຽງຂຶ້ນມາບໍ່? ໂດຍ ໂດຍ ທີມງານໄວ້ຂຶ້ນມາ ບ່າວສຽງ ບ່າວສຽງ. ເອົາ ໄປກ່ອນເດີ ສະເດີ ຊ່າງເດີ ສະບາຍດີ ສະບາຍດີ ໂດຍ ໂດຍ ຂອບໃຈ ຂອບໃຈ. ພີ່ນ້ອງເອີຍເນາະ ກໍນີ້ແຫຼະ ເຮືອນຊານທາງນ້ອງນ້ຳເພິ່ນກໍໄດ້ເນາະ ໄດ້ 85% ແລ້ວ ພີ່ນ້ອງເນາະ ໃກ້ຊິແລ້ວແລ້ວແຫຼະ ຫາກໍໄດ້ຂ້າງໜຶ່ງວ່າຊັ້ນຊະເນາະ ແອ້ມນີ້ກໍໄດ້ ທາງຊ່າງເພິ່ນກໍຫາກໍມາແຕ່ດອງວ່າຊັ້ນຊະເນາະ ແລ້ວກໍລໍເບິ່ງທາງຊ່າງເພິ່ນເຮັດມື້ອື່ນອີກເນາະ ພີ່ນ້ອງ ວ່າເພິ່ນຊິໄດ້ຈັກຂ້າງ ກ ກະມີແຕ່ທາງທີມງານພຸ້ນແຫຼະພີ່ນ້ອງເອີຍເນາະ. ທາງບ່າວນ້ອຍກໍຊິໄດ້ກັບບ້ານແລ້ວກະເນາະ ພົບພໍ້ກັນອີກປະມານສີ່ຫ້າມື້ພີ່ນ້ອງເນາະ. ໄປຊະພີ່ນ້ອງ ພົບພໍ້ກັນ EP ໜ້າ. ສຳລັບ EP ນີ້ກໍຂໍກ່າວຄຳວ່າສະບາຍດີພີ່ນ້ອງ ສະບາຍດີ.